ນີ້ນີ້ຍັງ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະສຳລັບມື້ນີ້ແມ່ນຂ້ອຍພາເມຍເຂົ້າປ່າເຂົ້າຫ້ວຍ, ກໍຄືມື້ນີ້ນີ້ເຮົາຊິລອງໄປຫາຊິກເບັດ ແລ້ວກະສ່ວນເມຍນີ້ແມ່ນຫາດອກແຄມເນາະ, ຖ້າວ່າມັນມີເນາະ ຕາມແຄມຫ້ວຍຫັ້ນນະ. ແລ້ວຂ້ອຍກະຊິກເບັດໄປນຳ ແລ້ວກະເມຍຫາດອກແຄມເນາະ, ຖ້າວ່າມີ ຖ້າວ່າບໍ່ມີເຮົາກະບໍ່ເອົາເນາະ ດອກແຄມ. ແຕ່ວ່າເຮົາຊິກເບັດອັນນີ້ກະບໍ່ຮູ້ວ່າຊິໄດ້ຫຼືບໍ່ເນາະ, ເພາະວ່າໃນຄລິບກ່ອນໆຫັ້ນ ບ່າວຍືງກະເຄີຍໄປຊິກເບັດເທື່ອໜຶ່ງເນາະ, ແຕ່ວ່າກໍບໍ່ໄດ້ ໄດ້ປະມານສີ່ຫ້າໂຕນີ້ແຫຼະ. ແຕ່ວ່າມື້ນີ້ກະໄດ້ຫຼືບໍ່ໄດ້ ກະເຮົາໄປລຸ້ນນຳກັນເນາະ ໄປເບິ່ງນຳກັນເນາະ ວ່າເປັນແນວໃດສຳລັບຄັ້ງນີ້ເນາະ. ແລ້ວກະມື້ນີ້ກະເປັນມື້ສຸດທ້າຍຂອງປີເນາະພີ່ນ້ອງເນາະ, ແລ້ວກະ 12 ໂມງກາງຄືນຈັກໜ້ອຍກະແມ່ນຊິເຂົ້າປີໃໝ່ ຫຼືວ່າມື້ນີ້ເປັນມື້ປີເກົ່າ ມື້ອື່ນກະເປັນມື້ປີໃໝ່ເນາະພີ່ນ້ອງເນາະ, ສົ່ງທ້າຍປີເກົ່າ ຫຼືວ່າຕ້ອນຮັບປີໃໝ່ເນາະ. ຈັ່ງໃດກະບ່າວຍືງກະຢາກອວຍພອນໃຫ້ທຸກຄົນເນາະ ຈົ່ງມີສຸຂະພາບແຂງແຮງເນາະ ໃນມື້ທີ່ຈະເຂົ້າປີໃໝ່ເນາະ ຫຼືວ່າເຮັດວຽກເຮັດງານຕ່າງໆ ຂໍໃຫ້ປະສົບຜົນສຳເລັດເນາະ ຫຼືວ່າໃຫ້ລ່ຳໃຫ້ລວຍ ໄດ້ເງິນທອງເນາະ ໃຫ້ມີໂຊກດີມີໄຊເຂົ້າຈະມາຊີວິດຂອງເຮົາ ຫຼືວ່າຂອງທຸກຄົນນີ້ແຫຼະ. ບ່າວຍືງກໍເຊັ່ນກັນເນາະ ຖ້າວ່າຊິເຂົ້າປີໃໝ່ ກໍຄືມື້ອື່ນນີ້ແຫຼະ ກໍຂໍໃຫ້ຄອບຄົວບ່າວຍືງກໍຈົ່ງມີສຸຂະພາບແຂງແຮງເໝືອນກັນ ຫຼືວ່າຄອບຄົວຂອງ FC ທຸກໆຄົນກໍໃຫ້ສຸຂະພາບແຂງແຮງເນາະ ຫາເງິນຄຳກໍໄດ້ງ່າຍເນາະພີ່ນ້ອງ ໃຫ້ລ່ຳໃຫ້ລວຍເນາະ. ເອົ້າ ມີແຕ່ບ່າວຍືງກໍຢາກຝາກສ່ຳນັ້ນທຸກຄົນເນາະ, ມີແຕ່ຈັກໜ້ອຍນີ້ທຸກຄົນຕິດຕາມເບິ່ງຕິດຕາມຊົມວ່າເຮົາຊິໄປຊິກເບັດ ຊິໄດ້ຫຼາຍໄດ້ໜ້ອຍສ່ຳໃດ, ແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ແຖວນີ້ກໍຈະເປັນປ່າໄມ້ພຸງນີ້ ເຕັມແຖວນີ້ເລີຍ. ເຮົາຊິຍ່າງລົງຫ້ວຍເລີຍ, ຫ້ວຍກໍຄືຢູ່ລຸ່ມ ແຕ່ວ່າເຮົາຕ້ອງໄດ້ຕັດຄັນເບັດໄປນຳເລີຍເນາະ. ສ່ວນເມຍແມ່ນເລາະເບິ່ງດອກແຄມຈັກໜ້ອຍເນາະ ເພາະວ່າເມຍກະຊິກເບັດບໍ່ເປັນ ກໍເລີຍຫາຕັດດອກແຄມດີກວ່າຍ່າງໄປຊື່ໆ ພີ່ນ້ອງເນາະ. ເຮົາຕັດຄັນເບັດພີ່ນ້ອງ. ຕອນນີ້ເຮົາກະມາຮອດນ້ຳຫ້ວຍເນາະພີ່ນ້ອງເນາະ. ນີ້ແຫຼະເບັດຂອງເຮົາພີ່ນ້ອງເນາະ. ເຮົາຕ້ອງມັດ ໃສ່ຄັນເລີຍເນາະ ເຊືອກຂອງເຮົານີ້. ນີ້ພີ່ນ້ອງ ນີ້ແຫຼະເຫຍື່ອເຮົາຈະເກັບເອົາແມງຕົວເກາະຕາມທະລານຫີນນີ້. ເຮົາຈະເອົາໄວ້ໃສ່ກະປ໋ອງເລີຍເນາະ. ນີ້ເຮົາກໍເອົາມາໃສ່ເບັດເລີຍນີ້ ສຽບໄວ້. ເອີ ເນາະ ໂຕແລກແຮງໝານ ເຮົາຕຶກບ່ອນນີ້ແຫຼະ ແຕ່ວ່າເຮົາດຶງໄປ ມັນຄາຢູ່ເທິງເລີຍ. ໂຕແລກເລີຍ. ນີ້ ໂຕທຳອິດນີ້. ໂຕທີສອງເລີຍພີ່ນ້ອງ. ເມຍເອົາດອກແຄມເລີຍເນາະ. ມຍຈະເກັບຜັກກູດ.ກະປູພີ່ນ້ອງ ນີ້ໆ ກະປູຈັບເບັດ. ກະປູຕາມຫ້ວຍກະແບບນີ້ແຫຼະ ລັກສະນະມັນ ເວລາຈັບນີ້ຕ້ອງລະມັດລະວັງ ມັນຈະໜີບມືນະ. ນີ້ພີ່ນ້ອງ ໝາກເດື່ອພີ່ນ້ອງເນາະ. ຍັງບໍ່ທັນໄດ້ສຸກປານໃດເນາະ ໝາກເດື່ອພີ່ນ້ອງ. ໂຕນີ້ນີ້ຢາກສຸກແລ້ວ ເກັບເອົາ. ຕອນນີ້ເຮົາກະອອກຈາກຫ້ວຍແລ້ວເນາະ ເຮົາສີດເບັດກະໄດ້ບໍ່ຫຼາຍພີ່ນ້ອງເນາະ ໄດ້ສ່ຳເຮັດປົ່ນເຮັດແຈ່ວນັ້ນແຫຼະ. ອັນນີ້ເຮົາຊິກຽມກັບບ້ານ ເພາະວ່າມັນທ່ຽງແລ້ວເນາະພີ່ນ້ອງເນາະ. ແຕ່ວ່າຍັງມີລິດອກແຄມນີ້ ໂຕລິ ລິອັນນີ້ແລ້ວ ເຮົາກະຊິກັບເລີຍເນາະ. ນີ້ທາງກັບ ເຮົາຈະຂຶ້ນເທິງເລີຍເນາະ. ຫາແຄມກະໄດ້ແຕ່ສ່ຳນີ້ເນາະພີ່ນ້ອງ ເພາະວ່າເມຍເລາະຕາມແຄມຫ້ວຍ ເກັບເອົາເທື່ອລະເລັກລະນ້ອຍພີ່ນ້ອງເນາະ. ເພາະວ່າຕາມແຄມຫ້ວຍແບບນີ້ເຮົາໄປນີ້ ແຄມຈະບໍ່ມີ ແຕ່ວ່າກະບໍ່ເປັນຫຍັງ ເພາະວ່າເມຍໄປຕາມແຄມນີ້ດີກວ່າບໍ່ເອົາ ກະເອົາດີກວ່າພີ່ນ້ອງເນາະ. ຖ້າວ່າມີ ບໍ່ມີກະບໍ່ເປັນຫຍັງເນາະ ພໍໄດ້ເອົາມາຂາຍຈັກກະ 5-6 ພັນນີ້ ພໍໄດ້ຊື້ຂະໜົມໃຫ້ລູກເນາະ. ຕອນນີ້ເຮົາກະກັບບ້ານເລີຍເນາະພີ່ນ້ອງເນາະ. ຕອນນີ້ເຮົາກະມາຮອດບ້ານເນາະພີ່ນ້ອງເນາະ ມາເບິ່ງນຳກັນວ່າຊິໄດ້ຫຼາຍສ່ຳໃດ ປາທີ່ເຮົາໄດ້. ອັນນີ້ແມ່ນຜັກກູດເນາະ ໝາກເດື່ອ ນີ້ກະປູພີ່ນ້ອງ. ຕົວຕາຍກໍມີ ຕົວຍັງເປັນກໍມີເນາະ ປາກັງຂອງເຮົານີ້. ຕົວນີ້ນີ້ຍັງເປັນ. ເບິດສ່ຳນີ້ແຫຼະພີ່ນ້ອງເນາະ ປາຂອງເຮົາ. ໂຕໃຫຍ່ໆນີ້ບໍ່ໄດ້ຕາຍນີ້ ນີ້ ປາກັງໂຕໃຫຍ່. ນີ້ແຫຼະ ເຮົາຊິທຳຄວາມສະອາດເນາະ ແລ້ວກໍຊິມາເຮັດອາຫານທ່ຽງມື້ນີ້ເລີຍເນາະ. ສຳລັບປາຂອງເຮົານີ້ ອັນນີ້ແມ່ນຜັກກູດເນາະ. ເຮົາຈະເຊາະເກັດມັນອອກເນາະ. ອັນນີ້ເຮົາລວກໃສ່ນ້ຳຮ້ອນໃຫ້ມັນແຂງໆແຫຼະ ປາຂອງເຮົານີ້. ຕອນນີ້ກະລຽບຮ້ອຍ ເຮົາທຳຄວາມສະອາດນີ້ ແລ້ວເຮົາຊິມາຫັ່ນເລີຍ. ໂອ້ຍ ແມ່ນດອກ. ພໍແລ້ວ ສ່ຳນີ້ ຊອຍຂ່າ ຊອຍຫົວສີໄຄ. ຊອຍຫອມແດງ. ເຮົາທຳຄວາມສະອາດລຽບຮ້ອຍ ແຕ່ເຮົາຈະຕັດປະມານນີ້ເຄິ່ງໆ ນະ ເຮົາຕັດຂະໜາດນີ້ ປາຂອງເຮົານີ້. ເຄື່ອງຫອມຂອງເຮົາກະລຽບຮ້ອຍ ຕຽມໄວ້. ເມຍກຳລັງໃສ່ໝາກພິກ ກະທຽມ ຊິຕຳ. ອັນນີ້ໃສ່ອັນນີ້ນຳເນາະ ໃສ່ຫົວສີໄຄພີ່ນ້ອງ. ເຮົາຈະຫັ່ນເລີຍປາຂອງເຮົາ. ປະມານນີ້ແຫຼະ ເຮົາຫັ່ນປາຂອງເຮົາ. ນີ້ເຮົາຈະປຸງເລີຍ ໃສ່ໝາກພິກ ກະທຽມ ຫົວສີໄຄ ແລ້ວກະໃສ່ຂ່າ ໃສ່ຫອມແດງ ໃສ່ຫອມບົ່ວ ແລ້ວກະໃສ່ບາດນີ້ເກືອແປ້ງນົວເນາະ ຈະໃສ່ ເຮົາຈະປຸງທີດຽວເລີຍ. ໃສ່ເກືອ ໄດ້ແລ້ວເກືອ ບາດນີ້ໃສ່ແປ້ງນົວອີກ ໃສ່ນ້ຳປາບາດນີ້. ບາດນີ້ເຮົາຈະປະສົມເລີຍເນາະ. ໃສ່ກັບກະປູນຳພີ່ນ້ອງ. ເຮົາຈະອົບ ຫຼືວ່າເອາະນີ້ແຫຼະ. ໃສ່ນ້ຳລ້າງຄົກໜ້ອຍໜຶ່ງພີ່ນ້ອງ ນີ້ ສ່ຳນີ້ແຫຼະ ເພື່ອບໍ່ໃຫ້ມັນຕິດໝໍ້ຈັກໜ້ອຍເນາະ. ໃສ່ໄຟກະບໍ່ແຮງ ໃສ່ປານກາງພີ່ນ້ອງ. ນີ້ພີ່ນ້ອງ ເອາະປາຂອງເຮົາ ເອາະກະປູເນາະ ເອາະລວມເລີຍພີ່ນ້ອງ. ຜັກກູດນີ້ແມ່ນເຮົາຊິຕົ້ມເນາະ. ເອົາປູນໃສ່ປາແຫ້ງ ຍັງໂຕໜຶ່ງນະ ປາແຫ້ງນະ ເຮົາຊິຕົ້ມເອົາ. ນີ້ ເຮົາຊິແກງປາ ຍັງເຫຼືອໂຕໜຶ່ງນີ້ ນີ້ ປາແຫ້ງເນາະ. ຊິເອົາເຄິ່ງໜຶ່ງມາແກງ ມັນຫຼາຍນີ້ ຜັກກູດຂອງເຮົານີ້ ເອົາເຄິ່ງໜຶ່ງ. ທັນ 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 ນັ່ງຕ້ອງປາດໝາກເດື່ອໃຫ້ນ້ອງພອຍ ເພາະວ່ານ້ອງພອຍນີ້ມັກກິນໝາກເດື່ອ ພີ່ນ້ອງເນາະ. ກິນ ຫວານບໍ່? ຫວານ. ກິນ. ຕອນນີ້ກະສຸກລຽບຮ້ອຍແລ້ວພີ່ນ້ອງເນາະ ເອາະປາຂອງເຮົາ ສຸກລຽບຮ້ອຍພີ່ນ້ອງ. ຫອມກຸ້ມເລີຍພີ່ນ້ອງເອີຍ. ໃສ່ໄປ ພໍດີເຕັມຖ້ວຍນ້ອຍເລີຍພີ່ນ້ອງເນາະ. ໂອ້ ຫອມໆເລີຍພີ່ນ້ອງເອີຍ. ລຽບຮ້ອຍພີ່ນ້ອງ. ຕັດເຄິ່ງເລີຍເນາະ ໃສ່ປາແຫ້ງເລີຍພີ່ນ້ອງ. ບັດນີ້ເຮົາຈະໃສ່ເລີຍຜັກຂອງເຮົານະພີ່ນ້ອງເນາະ. ເຮົາຊິແກງເອົາກູດນີ້. ຕອນນີ້ກະສຸກລຽບຮ້ອຍ ແກງຜັກກູດພີ່ນ້ອງ. ຜັກກູດນີ້ບໍ່ດົນຕົ້ມ. ແກງຜັກກູດພີ່ນ້ອງເອີຍ. ບັດນີ້ເຮົາຊິເທນ້ຳໃສ່ເລີຍ. ລຽບຮ້ອຍພີ່ນ້ອງ ຕົ້ມຜັກກູດ ຫຼືວ່າແກງຜັກກູດເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ແກງຜັກກູດໃສ່ປາແຫ້ງເນາະພີ່ນ້ອງເນາະ ແລ້ວກະອົບ ຫຼືວ່າເອາະເນາະພີ່ນ້ອງ ປາກັງຂອງເຮົາໃສ່ກະປູນຳເນາະ ແລ້ວກະເຂົ້າຈ້າວເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ມື້ນີ້ກະອາຫານດີພີ່ນ້ອງ. ນ້ອຍ ດອກຈາຈາ ມີຊິ ມັນຈະກະຈວຍອອຍເຣນ. ນ້ອງພອຍນີ້ບໍ່ເອີ້ນລຸງປ້າມາກິນເຂົ້າອີກ ໄຫ້ອີກແລ້ວ. ກິນ ນ້ອງພອຍນີ້ໃຫ້ຂໍກິນຂະໜົມ. ອະໄລ ມັນກະຕົວດັງມີໄດ້. ເນາະ ຍັງແລ່ນ ແລ່ນບັກຕົວເອງ. ເພາະຕາກັງແຊບສຸດເນາະ. ນ້ອງພອຍນີ້ກິນຂະໜົມ ເຂົ້ານີ້ບໍ່ກິນອີກ.